ທີ່ສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານປີ 2025 ພ້ອມທັງຕັ້ງເປົ້າໝາຍທິດທາງ 2026 ບຸກທະລຸແກ້ໄຂປາກົດການຫຍໍ້ທໍ້ ເພື່ອພັດທະນາ ແລະ ສ້າງຄວາມປອດໃສເຂັ້ມແຂງໜັກແໜ້ນ. ສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ ຈັດກອງປະຊຸມສະຫຼຸບຕີລາຄາຄືນວຽກງານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ຂຶ້ນໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຜາລົມ ລິນທອງ ປະທານສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ ໃນວັນທີ 23 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍ ພົນໂທ ວົງຄຳ ພົມມະກອນ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ ສະຫາຍ ພົນຈັດຕະວາ ຜາລົມ ລິນທອງ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ ສະຫາຍ ພັນເອກ ພິມມະຈັນ ວົງປັນຍາ ຮອງປະທານສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ ກໍໄດ້ຂຶ້ນລາຍງານບົດສະຫຼຸບວຽກງານປະຈຳປີ 2025 ແລະ ວາງແຜນທິດທາງປະຈຳປີ 2026 ເຊິ່ງສາມາດຕີລາຄາໃຫ້ເຫັນໃນຫຼາຍຜົນສຳເລັດຂອງວຽກງານ, ໂດຍໄດ້ມີການນຳພາສຶກສາອົບຮົມການເມືອງ, ແນວຄິດໃຫ້ປະຊາຊົນ, ພະນັກງານລັດຖະກອນ, ສະມາຊິກນັກຮົບເກົ່າ, ສ້າງໄດ້ຄວາມສາມັກຄີປອງດອງ, ສະດຸ້ງໄວຕໍ່ສະພາບການ, ມີສະຕິຕ້ານກົນອຸບາຍຫັນປ່ຽນໂດຍສັນຕິ, ປະກອບສ່ວນເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານອື່ນໆ ໄປຕາມແນວທາງນະໂຍບາຍ, ລະບຽບຫຼັກການ, ເຮັດໃຫ້ປະເທດຊາດ ກໍຄືນະຄອນຫຼວງວຽງຈັນ ມີຄວາມສະຫງົບປອດໄພ, ປະຊາຊົນມີເວລາສ້າງສາພັດທະນາ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພາກລັດ, ໄດ້ຮັບການຍ້ອງຍໍຈາກເພື່ອນມິດຕ່າງປະເທດວ່າ ປະເທດລາວເປັນປະເທດທີ່ມີຄວາມສະຫງົບ, ມີສະເໜ່ ແລະ ໜ້າທ່ອງທ່ຽວ. ສຳລັບແຜນທິດທາງໃນຕໍ່ໜ້າ ແມ່ນໄດ້ຕັ້ງເປົ້າໝາຍສູ້ຊົນ ບຸກທະລຸແກ້ໄຂທຸກປາກົດການຫຍໍ້ທໍ້, ເດັດດ່ຽວຕ້ານແນວຄິດຄຳພີຮັກສາເດີມ, ຂີ້ຄ້ານມັກງ່າຍ, ຊ້າຍຈັດຂວາຈັດໂພດ ແລະ ພ້ອມກັນພັດທະນາສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ ແຕ່ລະຂັ້ນໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນດ້ານການຈັດຕັ້ງ, ເຮັດໃຫ້ສະມາຊິກນັກຮົບເກົ່າຮັກສາໄດ້ຫົກມູນເຊື້ອປະຕິວັດ, ບໍລິສຸດສັດຊື່ຕໍ່ຊາດ, ຕໍ່ປະຊາຊົນ ແລະ ຕໍ່ອຸດົມການຂອງພັກ, ສຳເລັດໜ້າທີ່ໃນໄລຍະໃໝ່, ພ້ອມກັນຕັ້ງໜ້າຜັນຂະຫຍາຍຜົນສຳເລັດຂອງກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຂອງສະຫະພັນນັກຮົບເກົ່າແຫ່ງຊາດລາວ ແລະ ມະຕິກອງປະຊຸມໃຫຍ່ຂອງສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ, ລວມທັງສືບຕໍ່ປະຕິບັດສອງວາລະແຫ່ງຊາດ ເພື່ອສ້າງຄວາມສະຫງົບ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃຫ້ທັນເວລາ.